ກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ເຊິ່ງຈັດຂຶ້ນເພື່ອເປັນການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ, ພ້ອມທັງວາງທິດທາງວຽກງານຈຸດສຸມໃນ 6 ເດືອນທ້າຍປີ ເພື່ອເປັນການສືບຕໍ່ໃນການບຸກບືນຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ໃນຕອນເຊົ້າຂອງວັນທີ 24 ມິຖຸນາ 2026 ທີ່ຫໍປະຊຸມແຫ່ງຊາດ, ລັດຖະບານໄດ້ໄຂກອງປະຊຸມເປີດກວ້າງຄັ້ງທີ 1 ປະຈຳປີ 2026 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງ, ຜູ້ຕາງໜ້າອົງການຈັດຕັ້ງພັກລັດທຽບເທົ່າຂັ້ນສູນກາງເຂົ້າຮ່ວມ. ກອງປະຊຸມລັດຖະບານເປີດກວ້າງຄັ້ງນີ້ໄດ້ດຳເນີນເປັນເວລາ 2 ວັນ, ເຊິ່ງເນື້ອໃນຂອງກອງປະຊຸມຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳເຫັນຕໍ່ຫົວຂໍ້ສຳຄັນດັ່ງນີ້: ສະຫຼຸບວຽກພົ້ນເດັ່ນ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026 ຂອງລັດຖະບານ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນການເງິນໄລຍະ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026. ຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນສະບັບປັບປຸງ, ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ, ຮ່າງວາລະແຫ່ງຊາດວ່າດ້ວຍວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ກອງປະຊຸມໄດ້ໄຂຂຶ້ນໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຢ່າງເອົາການເອົາງານ ເພື່ອພ້ອມກັນບຸກບືນສູ້ຊົນຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ນຳເອົາຜົນປະໂຫຍດສູງສຸດມາສູ່ປະເທດຊາດ ແລະ ປະຊາຊົນບັນດາເຜົ່າໃຫ້ໄດ້ຕາມແຜນທີ່ວາງໄວ້. ທັງຢູ່ໃນທ່າມກາງສະພາບພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງສັບສົນ ແລະ ຄາດຄະເນໄດ້ຍາກ, ເປັນຕົ້ນ ຄວາມຂັດແຍ່ງທາງດ້ານພູມສາດການເມືອງ, ສົງຄາມການຄ້າ ແລະ ການແຂ່ງຂັນຂອງບັນດາປະເທດມະຫາອຳນາດ, ໂດຍສະເພາະບັນຫາຂໍ້ຂັດແຍ່ງຢູ່ເຂດຕາເວັນອອກກາງ ແລະ ເຂດອື່ນໆ, ຊຶ່ງໄດ້ສົ່ງຜົນເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງຈະສືບຕໍ່ມີຜົນກະທົບເປັນວົງກວ້າງຕື່ມອີກ, ລວມເຖິງຢູ່ປະເທດລາວເຮົາ, ໂດຍສະເພາະລາຄາສິນຄ້າ, ການຂົນສົ່ງ, ການສົ່ງອອກສິນຄ້າ, ການທ່ອງທ່ຽວ, ການລົງທຶນຈາກຕ່າງປະເທດ ເກີດມີຂໍ້ຈຳກັດ ແລະ ບໍ່ຂະຫຍາຍຕົວເທົ່າທີ່ຄວນ, ຕິດພັນກັບສະພາບດິນຟ້າອາກາດ, ສະພາບສິ່ງແວດລ້ອມເປັນພິດເປັນໄພຈາກນ້ຳມືຂອງຄົນເປັນຜູ້ສ້າງຂຶ້ນ, ສະພາບການບຸກລຸກຂຸດຄົ້ນຊັບພະຍາກອນທຳມະຊາດ, ແຮ່ທາດແບບຊະຊາຍ, ບັນຫາໂຄງລ່າງພື້ນຖານເສດຖະກິດ, ຖະໜົນຫົນທາງເປ່ເພເສຍຫາຍ, ບັນຫາອາວຸດເຖື່ອນ, ສະແກມເມີ, ປາກົດການຫຍໍ້ທໍ້ຕ່າງໆ, ຊຶ່ງເປັນສິ່ງທ້າທາຍຕໍ່ບົດບາດການນຳພາຄຸ້ມຄອງບໍລິຫານວຽກງານຂອງລັດຖະບານ. ກອງປະຊຸມຂອງພວກເຮົາຄັ້ງນີ້ຈະໄດ້ດຳເນີນເປັນເວລາ 2 ວັນ, ເຊິ່ງມີວາລະເນື້ອໃນລັກສະນະເອີ້ນວ່າເຂັ້ມຂຸ້ນ ແລະກະສຳຄັນ, ເຊິ່ງພວກເຮົາຈະໄດ້ພ້ອມກັນປຶກສາຫາລື ແລະ ປະກອບຄຳຄິດຄຳເຫັນ ແລະ ສ້າງຄວາມເປັນເອກະພາບໃນສາມວາລະລະອຽດມີດັ່ງນີ້. ວາລະທີໜຶ່ງ, ໜຶ່ງ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ລາຍງານວຽກພົ້ນເດັ່ນ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2026 ຂອງລັດຖະບານ. ສອງ, ກະຊວງການເງິນ ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາໃນໄລຍະ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026. ພ້ອມນີ້ ຫຼັງຈາກຫ້ອງວ່າການສຳນັກງານນາຍົກ, ກະຊວງການເງິນລາຍງານແລ້ວ ກໍຈະໄດ້ກຳນົດໃຫ້ບັນດາກະຊວງ, ອົງການຈຳນວນໜຶ່ງ ປະກອບຄຳຄິດຄຳເຫັນ ກ່ຽວກັບຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານຈຸດສຸມພົ້ນເດັ່ນຂອງລັດຖະບານ ທີ່ໄດ້ມອບໝາຍໃຫ້ບັນດາກະຊວງ, ອົງການກ່ຽວຂ້ອງ ຕາມລຳດັບທີ່ໄດ້ກຳນົດໄວ້ໃນວາລະຂອງກອງປະຊຸມ. ນອກຈາກບັນດາຂະແໜງການທີ່ໄດ້ບົ່ງຊື່ເນາະ ໃນແປດພາກສ່ວນທີ່ປະກອບຄຳເຫັນແລ້ວ, ບັນດາກະຊວງ, ອົງການ, ອົງການປົກຄອງທ້ອງຖິ່ນກໍຈະໄດ້ປະກອບຄຳເຫັນຕື່ມ, ເຊິ່ງໃນວາລະທີໜຶ່ງ ພວກເຮົາໄດ້ກຳນົດເວລາເກືອບໝົດມື້ທຳອິດນີ້. ວາລະທີສອງ ແມ່ນຄະນະຈັດຕັ້ງສູນກາງພັກລາຍງານກ່ຽວກັບ ໜຶ່ງ, ຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນ ສະບັບປັບປຸງໃໝ່. ສອງ, ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ. ວາລະທີສາມ, ກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ພາຍຫຼັງຜ່ານກອງປະຊຸມເປີດກວ້າງຂອງພວກເຮົາໃນຄັ້ງນີ້ແລ້ວ, ຈະໄດ້ນຳເຂົ້າໄປຜ່ານກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທີ່ຈະຈັດຂຶ້ນໃນຕົ້ນເດືອນກໍລະກົດ 2026 ນີ້. ໃນໂອກາດດຽວກັນນີ້, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງຕໍ່ບັນດາຫົວຂໍ້ທີ່ນຳມາພິຈາລະນາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ ແລະ ມີທາງອອກທີ່ຈະແຈ້ງຊັດເຈນ, ໂດຍສະເພາະໃນທ່າມກາງສະພາບການສາກົນ ແລະ ພາກພື້ນທີ່ມີການຜັນແປຢ່າງສັບສົນ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້, ແນໃສ່ເຮັດໃຫ້ຜົນຂອງກອງປະຊຸມໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີຈຸດພິເສດ. ແນໃສ່ເຮັດໃຫ້ຜົນຂອງກອງປະຊຸມໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ.